ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງວີວີພາກິນເລາະທ່ຽວ. ຄລິບນີ້ກໍຊິເອົາຄລິບການຣີໂນເວດບ້ານໃໝ່ເບິ່ງອີກເນາະ. ຫຼັງຈາກປີທີ່ແລ້ວທີ່ຂ້ອຍບໍ່ໄດ້ລົງຄລິບ, ນີ້ຂ້ອຍຊິກັບມາເຮັດຄລິບນີ້ໃຫ້ເບິ່ງເນາະ. ນີ້ເປັນຄລິບທີ່ຂ້ອຍເຮັດໄວ້ແຕ່ປີກາຍພຸ້ນເນາະ ແຕ່ບໍ່ໄດ້ມີໂອກາດໄດ້ລົງ. ມື້ນີ້ກະຊິມາຈັດຊະເລີຍ ຈະເປັນແບບໃດກໍໄປຕິດຕາມຊົມຄລິບກັນເລີຍ. ເຂົ້າສູ່ຂັ້ນຕອນການສ້າງເນາະ. ອັນນີ້ຄືບັນຍາກາດທີ່ກຳລັງຕີໄມ້ແບບ ເພື່ອຈະເຮັດເປັນດາດຟ້າເນາະ. ບັນຍາກາດຮອບໆອາດຈະເປັນປະມານນີ້. ແລ້ວຂ້ອຍຊິພາຍ່າງອ້ອມຫຼັງບ້ານເນາະ. ນີ້ເຫັນບໍ່? ຂ້ອຍຊິພາຍ່າງອ້ອມຫຼັງບ້ານ ເພື່ອຊົມບັນຍາກາດຢູ່ຫຼັງບ້ານເນາະ. ໂອເຄ ຍ່າງໄປເລື້ອຍໆເນາະ ຍ່າງອ້ອມຫຼັງບ້ານວ່າ ເບິ່ງຈຸດທີ່ບ່ອນໃດທີ່ເກັບໄປແລ້ວ ຈຸດໃດທີ່ເປັນຮູນະ ແລ້ວກໍໃຫ້ເຂົາເອົາປູນເນາະ ປິດໄວ້. ນີ້ເຫັນບໍ່? ມີແອມີຫຍັງແລ້ວເນາະ ໃສ່ແລ້ວ. ໄດ້ບັນຍາກາດປະມານນີ້ເນາະ ໃສ່ແລ້ວກະມີສີສັນຂຶ້ນມາເລີຍເນາະ. ໂອເຄ ນີ້ກັບມາທາງໜ້າບ້ານເນາະ ເຮົາມາເບິ່ງຊ່າງເຂົາປູກກະໂລ້. ອັນນີ້ກະໂລ້ໂຮງລົດເນາະ ຊິປູທົ່ວເບິດເລີຍເນາະ. ນີ້ກະໃກ້ຊິແລ້ວແລ້ວເນາະ. ນີ້ເຫັນບໍ່? ຂ້ອຍຖ່າຍຂ້າມເນາະ ບໍ່ໄດ້ຖ່າຍຈົນຈົບງານເຂົາ ມີຫຼາຍມື້ເນາະ ແຕ່ຂ້ອຍກະເວັ້ນມື້ຖ່າຍ ບໍ່ໄດ້ຖ່າຍຍາວ. ມື້ໜຶ່ງຖ່າຍບ່ອນນີ້ ມື້ອື່ນ ມື້ນັ້ນຖ່າຍບ່ອນນີ້ ຊີ້ນະ ສະຫຼັບໄປສະຫຼັບມາ. ໂອເຄ ນີ້ຄືກຳລັງຊິປູບ່ອນສຸດທ້າຍເນາະ. ໂອເຄ ນີ້ຄືບັນຍາກາດໜ້າບ້ານເນາະ ນີ້ຄືມີຫຍັງເຕັມໝົດເລີຍ ກອງຫີນ ກອງຊາຍ ໄມ້ເມີຍເຕັມໝົດ ຂົນເອົາມາໄວ້ໝົດເນາະ. ຂ້ອຍເຮັດທາງນອກທາງໃນ. ໂອເຄ ນີ້ຄືບັນຍາກາດໜ້າບ້ານເນາະ. ໂອເຄ ອັນນີ້ເຂົ້າສູ່ການເຮັດທາງໃນເນາະ. ເຮັດເພດານ ເຮັດຫຼຸມຊ່ອນໄຟເນາະ. ອັນນີ້ຄືໂຄງຊັ້ນແລກເນາະ ໂຄງຊັ້ນແລກເປັນຕົວຄຶງ ຄຶງ ເອົາເຮັດເປັນໂຄງຄຶງໄວ້. ນີ້ຄືເຄື່ອງໄຟເນາະ ເຄື່ອງໄຟ ນີ້ໄຟເສັ້ນ. ໂອເຄເນາະ ຕໍ່ກັນເລີຍ. ອັນນີ້ຄືກະເຊໂຄງເນາະ ຍິງແຜ່ນ ເອີຍ ບໍ່ແມ່ນ ຕົວນີ້ເປັນຂັ້ນຕອນຍິງແຜ່ນເນາະ. ກະຖ່າຍຂ້າມໄປເລີຍ. ອັນນີ້ຂຶ້ນໂຄງຮຽບຮ້ອຍ ກະມາຍິງແຜ່ນເນາະ ຂ້າມຂັ້ນຕອນຍິງແຜ່ນໄປເລີຍ. ນີ້ກຳລັງຂຶ້ນແຜ່ນ. ນີ້ຄືທາງໃນເປັນສາຍໄຟ ລະບົບໄຟຫຍັງຕ່າງໆ ມີໄດ້ທັງໝົດ. ແລ້ວກະແຜ່ນປິດ ກຳລັງປິດແຜ່ນເນາະ ຍິງແຜ່ນປິດໄວ້. ແລ້ວເຈາະຮູໄຟຕາມຫຼັງເນາະ ໄຟຕາແມວ ໄປເຈາະຕາມຫຼັງ. ໂອເຄ ສີເນາະ ສ່ວນໜຶ່ງກະທາສີເນາະ ສ່ວນໜຶ່ງກະຍິງແຜ່ນ. ໂອເຄ ນີ້ເຂົ້າມາຫ້ອງເນາະ ນີ້ເຫັນບໍ່? ນີ້ກຳລັງເຈາະຮູໄຟເນາະ ຮູໄຟຕາແມວ. ນີ້ກະທາສີເນາະ ສ່ວນໜຶ່ງກະທາສີ ສ່ວນໜຶ່ງກະຂັດຢູ່ ເກັບລາຍລະອຽດຄວາມສວຍງາມ. ໂອເຄ ເບິ່ງທາສີໜ້ອຍໜຶ່ງ ແລ້ວຂ້ອຍກະຊິພາຍ່າງອອກໄປເບິ່ງຫ້ອງຄົວເນາະ. ໄປອັບເດດເບິ່ງຫ້ອງຄົວວ່າເປັນແບບໃດລະ. ໂອເຄ ນີ້ເບິ່ງແບບນີ້ກ່ອນເນາະ. ໂອເຄ ແລ້ວຂ້ອຍກະຊິ ຊົມເພດານນິດໜຶ່ງນະ. ພາຍ່າງອອກໄປຊົມຫ້ອງຄົວເນາະ. ໂອເຄ ຫ້ອງຄົວກໍເປັນປະມານນີ້ເນາະ ເຄື່ອງມືຍັງເຕັມຢູ່. ໂອເຄ ຫ້ອງຄົວກໍເປັນປະມານນີ້ເນາະ. ອັນນີ້ຊັ້ນໜຶ່ງກໍເກັບຢາແນວກະໂຫຼຢູ່ເນາະ ຍັງບໍ່ສົມບູນ. ໂອເຄ ມາຈຸດນີ້ເນາະ ຈຸດຫ້ອງຄົວອີກຫ້ອງໜຶ່ງ ຫ້ອງລົງລົດນັ້ນແຫຼະ ອີກຟາກໜຶ່ງເນາະ. ນີ້ໃສ່ກະໂຫຼໄປລະ ໝ່ອງວາງແຈັກຊັກຜ້າເນາະ ກັບຕູ້ອົບເຄື່ອງ ແລ້ວກະເປັນເຄົາເຕີເນາະ ແກະອອກກ່ອນ ເພາະວ່າໃສ່ກະໂຫຼຢູ່. ໂອເຄ ໄດ້ບໍ່ ຊ່າງເຮົາກະໃກ້ຊິແລ້ວເນາະ. ຕອນຕົ້ນຄລິບຂ້ອຍຖ່າຍທາງໜ້າບ້ານເນາະ ແຕ່ວ່າສາດກໍຄ່ອຍຖ່າຍທາງຫຼັງ ສາດເຂົ້າໄປທາງໜ້າ ເລີຍໄດ້ເປັນບັນຍາກາດແບບນີ້. ໂອເຄ ໂອເຄ ນີ້ຄືຢູ່ໃນເຮືອນອີກເນາະ ອີກຄັ້ງໜຶ່ງ. ເບິ່ງແອເນາະ ໃສ່ແອໃໝ່ນີ້ ເຫັນບໍ່? ອັນນີ້ເປັນສາຍໄຟເນາະ ບໍ່ທັນໃສ່ເທື່ອ. ໂອເຄ ອັນນີ້ຄືຂ້ອຍມາຊົມຫ້ອງຂ້ອຍເນາະ ອັນນີ້ຫ້ອງກາງຂ້ອຍແຫຼະ ຫ້ອງຂ້ອຍນີ້ແຫຼະເນາະ ກຳລັງໂປ້ ໂປ້ຂອບເນາະ ມັນຍັງມີຮອຍແຕກຢູ່. ອັນນີ້ຄືໂປ້ລອບແລກເນາະ ຝາຫຍິບຊ້ຳແຫຼະ ແລ້ວກໍໂປ້ ແລ້ວກໍຂັດ ແລ້ວກໍທາສີ ແບບເປັນຂັ້ນຕອນທົ່ວໄປພຸ້ນແຫຼະ. ອັນນີ້ມາໂປ້ຂອບ ຂອບເທິງ ແລ້ວກໍໂປ້ຄືນເນາະ ວ່າມັນເປັນຮູ ໄລ່ໂປ້ຄືນແລ້ວ ມັນດຳເນີນງານກັນແລ້ວໄປ. ໂອເຄ ອັນນີ້ກໍເອົາມາບ່ອນຫ້ອງໂຖງເນາະ. ອັນນີ້ຫ້ອງ ຝາຂ້າງນອກ ຝາຂ້າງນອກ ອັນນີ້ເປັນຫ້ອງນີ້ເນາະ ຫ້ອງສຸດທ້າຍ ຫ້ອງນ້ອງຂ້ອຍ. ໂອເຄ ມີເຄື່ອງກຳລັງເກັບເນາະ. ໂອເຄ ນີ້ຄືລອງໄຟເນາະ ໄຟບ່ອນຫ້ອງໂຖງ ຫ້ອງໃຫຍ່. ໂອເຄ ໄດ້ໄຟສະຫ້າດອກແລ້ວເນາະ ໄດ້ໄຟຫ້າດອກ ຊິໃຊ້ໄດ້. ໂອເຄ ນີ້ຄືບັນຍາກາດ. ໂອເຄ ອັນນີ້ຄືຂັ້ນຕອນເອົາໄຟຂຶ້ນ ແລ້ວຄ່ອຍໃຊ້ສະຫຼັບກັນເນາະ. ຕອນເອົາໄຟຂຶ້ນ ກຳລັງຍິງນັອດຍຶດໄຟ ດອກໄຟໃຫຍ່ກາງເນາະ. ໂອເຄ ນີ້ກໍໃກ້ຊິແລ້ວເນາະ. ໂອເຄ ອັນນີ້ຄືຮຽບຮ້ອຍເນາະ ຕໍ່ຄົບທຸກເສັ້ນລະ ແລ້ວກໍເປີດໄດ້ທຸກດອກເນາະ. ບັນຍາກາດກໍຊິໄດ້ເປັນປະມານນີ້. ໂອເຄ ມີໄຟມີສາມໂໝດ ສີ່ໂໝດເນາະ ສາມາດປ່ຽນແບບໄດ້. ໂອເຄ ນີ້ເນາະ ນີ້ບັນຍາກາດເນາະ ໄຟສະເດັດທັງເບິດແລ້ວ ກໍຈະເປັນປະມານນີ້. ໂອເຄ ນີ້ເນາະ ນີ້ຄືຄລິບທີສອງ ຕໍ່ຈາກຕົວເມື່ອກີ້ເນາະ. ມັນປ່ຽນໄດ້ສາມສີເນາະ ຕົວໄຟເສັ້ນ. ໂອເຄ ແລ້ວມັນຈະມີໂໝດກະພິບນຳເນາະ. ໂອເຄ ນີ້ຄືໂຕ ຕົວສີທອງເນາະ ໄຟເຫຼືອງ. ໂອເຄ ນີ້ກະສີເຫຼືອງ ກ່ອນກະສີເຫຼືອງ ສີເຫຼືອງຄືກັນ. ໂອເຄ ປະມານນີ້ເລີຍເນາະ ບັນຍາກາດ ເປັນຂັ້ນຕອນການລອງໄຟເນາະ ວ່າເປີດໄດ້ປົກກະຕິບໍ່ນະ ຫຼືເຊັກລະບົບໄຟເນາະ. ຖ້າມີບັນຫາກໍແກ້ໄດ້. ໂອເຄ ຮຽບຮ້ອຍເນາະ ສຳເລັດ. ໂອເຄ ນີ້ຄືເປັນຕອນກາງຄືນເນາະ ຖ່າຍໃຫ້ເບິ່ງອີກທີໜຶ່ງວ່າມັນຊິງາມສ່ຳໃດ. ນີ້ຄືບັນຍາກາດຕອນກາງຄືນເນາະ. ໂອເຄ ນີ້ຄືທີເດັດຂອງເຮົາເນາະ ໄຟກະພິບເນາະ. ສາຍຕີ້ ສາຍບັນເທີງທັງຫຼາຍເນາະ ຕ້ອງມັກແບບນີ້ ນີ້ແບບມັນກະພິບ ກະພິບ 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 ກະພິບໄປຕາມສຽງເພງເນາະ. ຖ້າເປີດເພງມັນກະເຂົ້າກັນເລີຍ ເປັນພວກເພງແດນບໍ ເພງຫຍັງຕ່າງໆເນາະ ກະເຂົ້າກັນເບິດເລີຍ ຈັງຫວະໄຟມັນເນາະ. ໂອເຄ ກະໄດ້ເປັນປະມານນີ້. ໂອເຄ ຊົມຕໍ່. ໂອເຄ ນີ້ຄືນອກບ້ານເນາະ ມາຊົມບັນຍາກາດນອກບ້ານຕອນກາງຄືນ. ມືດຫຼາຍເນາະ. ນີ້ຄືໃກ້ຊິແລ້ວເນາະ ອັນນີ້ທາງໜ້າບ້ານເນາະ ເປັນການຈັບບົວເນາະ. ຫຼັງຈາກຕອນຕົ້ນຄລິບເຮັດດາດຟ້າຮຽບຮ້ອຍເນາະ ອັນນີ້ກະເຮັດເສົາເຮັດຫຍັງເນາະ ເຮັດເສົາຈັບບົວຕ່າງໆເນາະ ໃກ້ຊິສຳເລັດແລ້ວ. ນີ້ຄືຂັ້ນຕອນເກືອບສຸດທ້າຍແລ້ວເນາະ. ໂອເຄ ແລ້ວຂ້ອຍກະຊິພາໄປເບິ່ງພາຍໃນເຮືອນອີກເທື່ອໜຶ່ງເນາະ ພາເຂົ້າໄປເບິ່ງ. ເອົາປະຕູອອກກ່ອນເນາະ ເພາະວ່າຢູ່ຂັ້ນຕອນການແກ້ໄຂຢູ່. ໂອເຄ ນີ້ຄືບົວຂອບປ່ອງຢ້ຽມເນາະ ບົວຂອບປ່ອງຢ້ຽມຂອງຫ້ອງນ້ອງຂ້ອຍເນາະ ຫ້ອງສຸດທ້າຍ. ໂອເຄ ໂອເຄ ນີ້ຄືບັນຍາກາດໃນເຮືອນ ນີ້ຄືຫ້ອງຄົວ ຫ້ອງຄົວເນາະ ແລ້ວກະໂຄ້ງມາຊົມຕອນເຮັດແລ້ວ. ໂອເຄ ເປີດໄຟກ່ອນ ມືດຫຼາຍ ໄຟ ເປີດໄຟ. ໂອເຄ ນີ້ເນາະ ບັນຍາກາດງາມຫຼາຍ. ອັນນີ້ເປັນຕອນກາງຄືນແລ້ວເນາະ. ໂອເຄ ກັບເຂົ້າໄປໃນເຮືອນກ່ອນເນາະ ຍ່າງອ້ອມໄປອ້ອມມາ ເພື່ອຈະໃຫ້ເບິ່ງທັງເບິດເນາະ. ໂອເຄ ກັບມາໜ້າບ້ານອີກ. ໂອເຄ ອັນນີ້ຂ້ອຍໃຊ້ກ້ອງຄູນ 5 ເນາະ ຊູມໄກສຸດ ເປັນໄລຍະໄກ. ໂອເຄ ເພື່ອຈະໃຫ້ເຫັນບັນຍາກາດກວ້າງໆເນາະ. ໂອເຄ ນີ້ວ່າ ເຂົ້າມາໜ້າບ້ານລະ ເຂົ້າມາໜ້າບ້ານກໍເຫັນໄຟແບບນີ້ ໄປຍ່າງເທິງອີກເປັນດອກໜຶ່ງເນາະ ແລ້ວກໍດອກຕາແມວສີ່ດອກຢູ່ບົນລະບຽງ. ໂອເຄ ບັນຍາກາດຕອນກາງຄືນ ມືດໆຊີ້ເລີຍເນາະ. ໂອເຄ ໄດ້ປະມານນີ້ເລີຍ. ນີ້ແຫຼະ ຄືລຽບຮ້ອຍສຳລັບບ່ອນໜ້າບ້ານເນາະ. ດຽວຂ້ອຍຖ່າຍໄກໆໃຫ້ເບິ່ງເນາະ. ມືດຫຼາຍ. ໂອເຄ. ຕົວເປັນປະຕູໝໍ້ນີ້ເນາະ ຍັງຊິໃສ່ເປັນປະຕູແກ້ວຢູ່ເນາະ. ນີ້ຂັ້ນຕອນຕໍ່ໄປ. ນີ້ຈະເປັນຄລິບໜ້າເນາະ. ໂອເຄ ນີ້ເຂົ້າສູ່ໃນບ້ານນິດໜຶ່ງ. ນີ້ ຕອນນີ້ກະເກືອບແລ້ວລະເນາະ. ນີ້ກະເລີຍວ່າເຟີນີເຈີເຂົ້າມາຕົບແຕ່ງພາຍໃນແລ້ວເນາະ. ກຳລັງຕິດຕັ້ງໄຟ ຕູ້ໂທລະທັດເນາະ. ນີ້ເອົາເຟີນີເຈີເຂົ້າມາລະ ເອົາຄອມ ຫຍັງຕ່າງໆເນາະ ເຂົ້າມາຕິດຕັ້ງແລ້ວ. ໂອເຄ ນີ້ຄືວິດີໂອສຸດທ້າຍເນາະ. ໂອເຄ ພາບນິ່ງເນາະ. ນີ້ ໃນທີ່ສຸດ ບ້ານເຮົາກໍແລ້ວໃນທີ່ສຸດເນາະ. ສຳເລັດແລ້ວເດີທຸກຄົນເດີ. ຝາກຕິດຕາມຄລິບຕໍ່ໄປເນາະ. ໃຜມັກຄລິບນີ້ ຝາກກົດຕິດຕາມ ກົດໄລ ກົດແຊ ທັງສາມຊ່ອງແລ້ວເນາະ. ຊ່ອງ VV Music Official VV ພາກິນເລາະທ່ຽວ ແລ້ວກໍ M Swag Studio ເນາະ. ຝາກຕິດຕາມເດີທຸກຄົນເດີ. ບາຍບາຍ ຄລິບໜ້າເຈີກັນ.